ສະບາຍດີ ມື້ນີ້ເຮົາຊິມາເວົ້າກ່ຽວກັບນັກຂຽນຊື່ດັງຜູ້ໜຶ່ງ ທີ່ລາວມີປຶ້ມຂຽນອອກມາຫຼາຍກວ່າ 50 ກວ່າຫົວ. ແລ້ວທຸກຄົນລອງເດົາເບິ່ງວ່າ ໃນຊີວິດລາວ ລາວຂາຍປຶ້ມໄປໄດ້ຈັກຫົວ? 1000 ຫົວ 2000 ຫົວ 10000 ຫົວ ແສນຫົວ ລ້ານຫົວ? Well, Stephen King ນັກຂຽນຜູ້ນີ້ໄດ້ຂາຍປຶ້ມໄປ 350 ລ້ານຫົວ. Yes, 350 ລ້ານ 350 million books. ແຕ່ເຮົາລອງຄິດເບິ່ງວ່າສະໄໝລາວຍັງນ້ອຍ ລາວເປັນແນວໃດ? ລອງຈິນຕະນາການວ່າມື້ໜຶ່ງເຮົາເຂົ້າໄປໃນຫ້ອງລາວທີ່ລາວຂຽນໜັງສື ກ່ອນທີ່ລາວຈະເປັນຄົນດັງ. ເຮົາຄິດພາບວ່າລາວຊົງທີ່ໃສ່ແວ່ນຢູ່ ຂຽນໜັງສື ມີໂຕະ ແລ້ວທາງໜ້າມີກະດານ ແລ້ວທາງໜ້າກະດານນີ້ ມັນມີຕະປູອັນໜຶ່ງທີ່ລາວຕອກເຈ້ຍປະໄວ້ ເປັນເຈ້ຍເກືອບເປັນໜາໆ right? ລາວຕອກປະໄວ້ໃນຝາລາວ. ທຸກຄົນລອງເດົາເບິ່ງ ຈົດໝາຍເຫຼົ່ານັ້ນ ເຈ້ຍເຫຼົ່ານັ້ນ ມັນແມ່ນເຈ້ຍກະດາດອີ່ສັງ? ຕາມ Stephen King ໃຫ້ເລົ່າໃຫ້ທຸກຄົນຟັງວ່າຕອນລາວຍັງນ້ອຍ ກ່ອນລາວຊິປະສົບຄວາມສຳເລັດ ລາວໄດ້ສົ່ງໜັງສືຂອງລາວ ລາວໄດ້ສົ່ງປຶ້ມຂອງລາວໄປໃຫ້ໂຮງໜັງສືພິມຫຼາຍຮ້ອຍໂຮງ ແລ້ວສິ່ງທີ່ລາວຕອກຕະປູປະໄວ້ນັ້ນ ທຸກໆເທື່ອທີ່ລາວໄດ້ຈົດໝາຍປະຕິເສດຈາກໂຮງໜັງສືພິມ ຫຼືວ່າໂຮງພິມເຫຼົ່ານັ້ນ. Yes, ນັ້ນແມ່ນບົດຮຽນ ນັ້ນແມ່ນສິ່ງທີ່ນັກຂຽນ ເອີ້ນວ່ານັກຂຽນທີ່ເກັ່ງທີ່ສຸດ ຫຼືວ່ານັກຂຽນທີ່ປະສົບຄວາມສຳເລັດຫຼາຍທີ່ສຸດໃນປະຫວັດສາດເຮົາເຫັນ. ຕອນລາວຍັງນ້ອຍແມ່ນລາວຮູ້ວ່າທຸກເທື່ອທີ່ລາວຖືກປະຕິເສດ ມັນກ້າວໜຶ່ງ ມັນກ້າວໜຶ່ງຈະສູ້ຕໍ່ໄປ ກ້າວໜຶ່ງທີ່ຈະໃກ້ເຖິງສິ່ງທີ່ລາວຕ້ອງການ. ສະນັ້ນລອງຖາມຕົວເອງເບິ່ງວ່າ ຊຸດນີ້ພວກເຮົາມີການຖືກປະຕິເສດຫຍັງບໍ່? ການຖືກປະຕິເສດ ຫຼືວ່າການຖືກເວົ້າອີ່ສັງທີ່ຮູ້ສຶກໃຫ້ເຮົາບໍ່ດີ? ລອງຄິດພາບຈິນຕະນາການ ເອົາເຈ້ຍໃບນັ້ນ ຄຳເວົ້າເຫຼົ່ານັ້ນ ມາຕອກຕະປູປະໄວ້. ບໍ່ແມ່ນການເຮັດໃຫ້ຕົວເອງຮູ້ສຶກບໍ່ດີ ແຕ່ເປັນການເຕືອນສະຕິຕົວເອງວ່າຕົວເອງໄດ້ຜ່ານຫຍັງມາຫຼາຍແລ້ວ. ສະນັ້ນ well, ລອງຖາມຕົວເອງ ມື້ນີ້ຈະໄດ້ເອົາເຈ້ຍປະຕິເສດນັ້ນຕອກປະໄວ້ໃນຝາຫຼືບໍ່? ຂ້ອຍ ສັກໄຊ ແສງອະລຸນ ຫວັງວ່ານິທານສັ້ນໆນີ້ ເລື່ອງສັ້ນໆນີ້ ຊິເຮັດໃຫ້ທ່ານຄິດເຖິງ